ກອງປະຊຸມໃຫຍ່ຄັ້ງທີ 1 ສະມາຊິກພັກ ຄະນະພັກຮາກຖານ ພະແນກແຮງງານ ແລະ ສະຫວັດດີການສັງຄົມ ນະຄອນຫຼວງວຽງຈັນ. ໃນນັ້ນເລືອກໄດ້ສະຫາຍ ສາລະພິດ ສູນວໍລະວົງ ເປັນເລຂາຄະນະພັກຮາກຖານອີກໜຶ່ງສະໄໝ. ໃນວັນທີ 2 ເມສາ 2025 ທີ່ພະແນກແຮງງານ ແລະ ສະຫວັດດີການສັງຄົມ ນະຄອນຫຼວງວຽງຈັນ ໄດ້ໄຂກອງປະຊຸມໃຫຍ່ຄັ້ງທີ 1 ສະມາຊິກພັກ ຄະນະພັກຮາກຖານຂອງຕົນຂຶ້ນ ໂດຍການເຂົ້າຮ່ວມຂອງສະຫາຍ ສົງເລົ່າ ຍົງນູ ຮອງເລຂາຄະນະພັກນະຄອນຫຼວງວຽງຈັນ. ໃນພິທີ ສະຫາຍ ສາລະພິດ ສູນວໍລະວົງ ເລຂາຄະນະພັກຮາກຖານ ພະແນກແຮງງານ ແລະ ສະຫວັດດີການສັງຄົມ ນະຄອນຫຼວງວຽງຈັນ ໄດ້ຜ່ານຮ່າງລາຍງານການເມືອງຕໍ່ກອງປະຊຸມໃຫຍ່ວ່າ ພາຍໃນຄະນະພັກຮາກຖານປະກອບມີສາມໜ່ວຍພັກຂຶ້ນກັບຄື ໜ່ວຍພັກພະແນກແຮງງານ ແລະ ສະຫວັດດີການສັງຄົມ, ໜ່ວຍພັກຫ້ອງການປະກັນສັງຄົມ ແລະ ໜ່ວຍພັກສູນພັດທະນາສີມືແຮງງານ, ມີສະມາຊິກພັກທັງໝົດ 53 ສະຫາຍ. ໃນ 5 ປີຜ່ານມາ, ຄະນະພັກຮາກຖານໄດ້ເອົາໃຈໃສ່ ນຳພາປັບປຸງພາລະບົດບາດ, ສິດ ແລະ ໜ້າທີ່ຂອງຄະນະພັກຮາກຖານ, ປັບປຸງກົງຈັກການຈັດຕັ້ງພັກ, ບັນຈຸຊັບຊ້ອນບັນດາຂະແໜງການທີ່ຂຶ້ນກັບຄວາມຮັບຜິດຊອບຂອງຕົນ ແລະ ປັບປຸງອົງການຈັດຕັ້ງມະຫາຊົນໃຫ້ເປັນລະບົບ ແລະ ມີການເຄື່ອນໄຫວທີ່ຖືກຕ້ອງ, ສອດຄ່ອງກັບພາລະບົດບາດ, ສິດໜ້າທີ່ຂອງຕົນ, ສາມາດສ້າງຄວາມເຂັ້ມແຂງ, ໜັກແໜ້ນຂຶ້ນຕື່ມອີກບາດກ້າວໜຶ່ງ. ໄດ້ຕິດຕາມກໍ່ສ້າງເປົ້າໝາຍທີ່ເປັນມະຫາຊົນກ້າວໜ້າ, ສາມາດຂະຫຍາຍເຂົ້າພັກໄດ້ແປດສະຫາຍ, ໄດ້ເປັນເຈົ້າການນຳພາຄົ້ນຄວ້າ, ປັບປຸງລະບົບການຈັດຕັ້ງພັກຂອງບັນດາຂະແໜງການທີ່ຂຶ້ນກັບຄວາມຮັບຜິດຊອບໃຫ້ຖືກຕ້ອງ, ສອດຄ່ອງກັບພາລະບົດບາດ, ສິດ ແລະ ໜ້າທີ່. ພ້ອມນີ້ຍັງໄດ້ນຳພາວຽກງານວິຊາສະເພາະເຊັ່ນ ວຽກງານແຮງງານ, ໄດ້ເອົາໃຈໃສ່ສ້າງ ແລະ ພັດທະນາສີມືແຮງງານໄດ້ 100,000 ກວ່າຄົນ, ຈັດຫາວຽກເຮັດງານທຳໄດ້ 50,000 ກວ່າຄົນ, ປະສານສົມທົບກັບບໍລິສັດຈັດຫາງານ ໃນການລົງທະບຽນຮັບສະໝັກເອົາແຮງງານໄປເຮັດວຽກຕາມລະດູການ ຢູ່ປະເທດສາທາລະນະລັດເກົາຫຼີໄດ້ 1,136 ຄົນ. ວຽກງານປະກັນສັງຄົມໄດ້ຂຶ້ນທະບຽນປະກັນສັງຄົມໃຫ້ຫົວໜ່ວຍແຮງງານໃໝ່ໄດ້ 69 ຫົວໜ່ວຍ, ຂະຫຍາຍອັດຕາປົກຄຸມປະກັນສັງຄົມໄດ້ 2,234 ຄົນ. ວຽກສັງຄົມສົງເຄາະໄດ້ເອົາໃຈໃສ່ໃຫ້ການຊ່ວຍເຫຼືອບັນເທົາທຸກແກ່ຜູ້ປະສົບເຄາະຮ້າຍຈາກໄພພິບັດເຊັ່ນ ໄຟໄໝ້, ນ້ຳຖ້ວມ, ພາຍຸ, ສາມາດຊ່ວຍເຫຼືອເຄື່ອງອຸປະກອນຮັບໃຊ້, ເຄື່ອງອຸປະໂພກ ແລະ ບໍລິໂພກແກ່ຜູ້ປະສົບໄພພິບັດໄດ້ທັງໝົດ 1,747 ຄອບຄົວ, ມູນຄ່າ 500 ກວ່າລ້ານກີບ. ພ້ອມດຽວກັນນີ້ ຍັງໄດ້ຊ່ວຍເຫຼືອຜູ້ດ້ອຍໂອກາດ, ຜູ້ເຖົ້າ, ປ່ຽວພອຍ, ເດັກອະນາຖາ, ຄົນເລ່ລ່ອນໄດ້ 1,310 ເທື່ອຄົນ, ຊ່ວຍເຫຼືອຜູ້ທີ່ມີຄວາມສ່ຽງຈາກການຄ້າມະນຸດໄດ້ 91 ຄົນ ແລະ ໄດ້ຂະຫຍາຍຕາໜ່າງປົກປ້ອງເດັກໄດ້ 481 ບ້ານ. ໃນກອງປະຊຸມ, ບັນດາສະມາຊິກພັກສົມບູນໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ, ປ່ອນບັດເລືອກເອົາຄະນະພັກຮາກຖານ ພະແນກແຮງງານ ແລະ ສະຫວັດດີການສັງຄົມຊຸດໃໝ່, ເຊິ່ງມີຜູ້ອອກຮັບສະໝັກເລືອກຕັ້ງເຈັດສະຫາຍ, ເລືອກເອົາຫ້າສະຫາຍ. ກອງປະຊຸມຄັ້ງປະຖົມມະລຶກຂອງຄະນະພັກຮາກຖານ ໄດ້ເປັນເອກະສານເລືອກເອົາສະຫາຍ ສາລະພິດ ສູນວໍລະວົງ ເປັນເລຂາຄະນະພັກ, ສະຫາຍ ເພັງ ໄຊຍະສອນ ເປັນຮອງເລຂາຄະນະພັກ ທັງເປັນປະທານຄະນະກວດກາພັກ, ສະຫາຍ ໂດອິ ວິລະນາມ ແລະ ສະຫາຍ ສຸດທິໄຊ ສົມພາວັດ ເປັນຄະນະພັກ.